ໂອ້ຍ ທາງສວນກໍເມື່ອຍພີ່ນ້ອງເອີຍ ໄດ້ເວລານັ່ງພັກຜ່ອນ. ມື້ນີ້ຂ້ອຍກໍຈະມາເວົ້າເລື່ອງໂຈນເນາະ. ຄຳວ່າໂຈນນີ້ ຊົ່ວບໍ່ຊົ່ວ ດີບໍ່ດີ ກໍສຸດກັບໂຈນເນາະ. ບາງບຸກຄົນນີ້ຍັງອີ່ຕົນສົງສານ ບາງເທື່ອຖືກໂຈນຕາຍ. ປະຊາຊົນທີ່ພົນລະເມືອງດີ ໄປຊ່ວຍປະຊາຊົນທີ່ໂຈນດຶງສາຍຄໍສາຍແຂນ ຫຼືວ່າແມ່ນໄປປຸ້ນຈີ້ເອົາລົດກາງຊອກກາງທາງ ຍາມເວລາໄປລາໄປການກາງຄ່ຳກາງຄືນ ມາເດິກມາດື່ນເນາະ. ບາງຄົນເບິ່ງແມ່ທາງຄອມເມັນ ຍັງອີ່ຕົນສົງສານໂຈນເມີ ວ່າຄືບໍ່ເວົ້າທາງດ້ານກົດໝາຍ ຂ້າໃຫ້ຕາຍແນວນີ້ບໍ່ດີໃດ໋ ຄືບໍ່ໄປສຶກສາອົບຮົມເອົາ. ໂອ້ຍ ພວກເຈົ້າຍັງໝົດແນວຊິຄິດແລ້ວຂ້ອຍວ່າ. ຄຳວ່າໂຈນນະ ຄວາມຊົ່ວຄວາມດີ ພວກເຈົ້າກໍເບິ່ງນີ້ແນ່ ໂຈນ ອັນນີ້ໂຈນເນາະ ດຶງສາຍຄໍ ທັງໆທີ່ແມ່ຍິງຜູ້ທີ່ບໍ່ມີທາງສູ້ ແລ້ວຍັງຍູ້ລົດ ນ້ຳມັນໝົດກໍບໍ່ຮູ້ ຫຼືວ່າລົດເພກໍບໍ່ຮູ້ ຍັງຍູ້ລົດໄປ ຄວາມລຳບາກ ຄວາມສູ້ຊົນສ່ຳໃດ. ໂຈນໄດ້ເຫັນຜູ້ທີ່ມີສາຍຄໍຄຳແນວນັ້ນ ມັນຊິຊ່ອຍເອົານ້ຳມັນໃສ່ລົດເຮີ ຫຼືວ່າມັນຊິຢັນລົດໄປເຮີ ຫຼືວ່າຊິຊ່ວຍເຫຼືອແປງລົດ ມັນບໍ່ມີທາງ. ມັນແຕ່ຫວັງທຳລາຍຢ່າງດຽວ ມີຊັບສິນອີ່ຫຍັງມັນເອົາອັນນັ້ນ ດຶງສາຍຄໍໄປວັບ ປະລົດແລ່ນສັບກໍບໍ່ທັນເນາະ. ຄວາມຊົ່ວຫຼືຄວາມດີກໍສຸດກັບໂຈນ ພວກເຈົ້າກໍເບິ່ງນີ້ເນາະ. ປານນັ້ນພວກເຈົ້າຍັງຄິດວ່າຊິອີ່ຕົນສົງສານໂຈນຢູ່ຫວາເນາະ. ສຳລັບຂ້ອຍນີ້ ຫົວສະໝອງຂ້ອຍບໍ່ຄິດຈັກໜ້ອຍ ເຖິງຊິຖືກລູກຫຼານຂ້ອຍກໍຢ່າ ຊິເປັນລູກໂຕເອງກໍຢ່າ ຊິເປັນຫຼານໂຕເອງກໍຢ່າ ຊິໄທເຮືອນຍາດຕິພີ່ນ້ອງກໍຢ່າ ເຂົາຊິຂ້າຊິຕາຍມື້ໃດກໍຕາມແຕ່ ຕາຍມື້ເກົ້າເນົ່າມື້ 10 ຂ້ອຍກໍບໍ່ເສຍດາຍ ອັນຄົນປະເພດນີ້ເນາະ ເດີ ສຳລັບຂ້ອຍໃດເນາະ. ສົມມຸດວ່າ ຖ້າວ່າຈັບມັນໄດ້ ໄປສຶກສາອົບຮົມ ໃສ່ລະບຽບຕາມກົດໝາຍ ປັບໃໝໃສ່ໂທດ ໃສ່ຄຸກໃສ່ຂັງ ອອກມາໄດ້ ເທື່ອໜ້າມັນກໍຫວັງທຳລາຍຄອບຄົວເຮົາຄືເກົ່າ ມັນມີຈິດໃຈຂອງມັນຢູ່ຫັ້ນ. ແລ້ວອີກອັນໜຶ່ງ ຄົນທີ່ມັນເຄີຍເຮັດ 10 ປີ 20 ປີ ຊົ່ວມັນຄັນບໍ່ຕາຍບໍ່ແລ້ວ ມັນກໍເຮັດຄືເກົ່າ ມັນບໍ່ຫຼາບ ມັນບໍ່ຈື່ ມັນເຄີຍໄດ້ແນວໃດ ມັນເຮັດແນວນັ້ນ. ສະນັ້ນແລ້ວມັນຕາຍກໍດີແລ້ວ ມັນຈັ່ງບໍ່ໜັກແຜ່ນດິນ ມັນຈັ່ງບໍ່ໜັກໂລກ ສັງຄົມຈັ່ງບໍ່ໄດ້ວຸ່ນວາຍ ສັງຄົມຈັ່ງບໍ່ໄດ້ຄິດແນວຮ້າຍແນວດີ ໄປໃສມາໃສມັນຈັ່ງສະດວກສະບາຍ ບໍ່ມີໂຈນມີມານ ທ່ຽວເດິກທ່ຽວດື່ນ ໄປລາໄປການ ຍາມເປັນແນວໃດກໍມີຄົນເຮົາ ບາງເທື່ອໄປເຂົ້າໂຮງໝໍຕອນກາງຄ່ຳກາງຄືນກໍມີ ໄປມົວວ່າຢ້ານໂຈນຢູ່ ຄັນບໍ່ມີໂຈນແລ້ວບໍ່ຢ້ານ ຕາມເຈີຢ່າໃຫ້ມັນຕາຍໝົດ ໝົດໂຈນນີ້ ບໍ່ໃຫ້ເຫຼືອຈັກຄົນເນາະ. ສ່ຳວ່າໂຈນວ່າຊີ້ຊະ ພວກອັນປຸ້ນຈີ້ເອົາເງິນເອົາຄຳ ລັດເອົາລົດເອົາລາງ ດຶງເອົາສາຍຄໍສາຍແຂນ ຢັນເອົາລົດຈັກລົດຫຍັງກາງຊອກກາງທາງເນາະ ປຸ້ນຈີ້. ຄຳວ່າໂຈນນີ້ ຂ້ອຍຈະໃຫ້ຕາຍໝົດ ໝົດເນາະ ບໍ່ໃຫ້ມັນເຫຼືອຈັກຄົນສຳລັບຂ້ອຍເນາະ ບໍ່ໃຫ້ມັນເຫຼືອ ຈົ່ງແຕ່ຄົນດີເອົາໄວ້ເນາະ ຢູ່ນຳກັນ ກົດໝາຍບ້ານເມືອງເຮົາ ມັນຈັ່ງມີຄວາມສະຫງົບສຸກ ໄປທາງໃດກໍບໍ່ຢ້ານ ໄປທາງໃດກໍບໍ່ກົວ ເຮັດອີ່ຫຍັງກໍໝັ້ນອົກໝັ້ນໃຈ. ອັນນີ້ມີເງິນກໍຢ້ານ ມີຄຳຢາກໃຊ້ໄປງານດອກງານດອງ ໄປຫຼິ້ນກິນເຂົ້າປ່າກິນເຂົ້າດອນ ຫຼືວ່າຊິໄປຊຸມແຊວນຳໝູ່ນຳຄູ່ ກິນເຫຼົ້າກິນເຮີຍ ຢູ່ບ້ານນີ້ເມືອງນັ້ນ ຢາກເຊີໄປກໍບໍ່ໄດ້ເຊີ ຂີ້ຢ້ານ. ມີລົດຈັກດີໆຂີ່ ໂຈນກໍຕີນຖີບຕີນຢຽບເອົາຕອນກາງຄ່ຳກາງຄືນ ໄປມາຫາສູ່ ໄປວຽກໄປການ ດີບໍ່ດີແມ່ນຕາຍຍ້ອນມັນ ຄັນຊິສູ້ແມ່ນຕາຍ ຄັນບໍ່ສູ້ກໍເຈັບ ລົດລົ້ມລົດເພເນາະພີ່ນ້ອງ. ເບິ່ງຫັ້ນຄວາມຊົ່ວຂອງໂຈນ ແລ້ວຍັງມີໃຜອີກຍັງຈະຄິດອີ່ຕົນສົງສານໂຈນເນາະ? ຄັນວ່າໂຈນຕາຍ ຍັງແມ່ນຜູ້ໃດອັນຍັງຈະອີ່ຕົນສົງສານໂຈນເນາະ? ລອງຄອມເມັນມາເບິ່ງ. ສຳລັບຂ້ອຍນີ້ ຄືຂ້ອຍວ່າຫັ້ນແຫຼະ ຕາຍມື້ເກົ້າເນົ່າມື້ 10 ກໍບໍ່ເສຍດາຍ. ຢູ່ກໍໜັກໂລກ ຢູ່ກໍໜັກແຜ່ນດິນ ຢູ່ກໍສ້າງຄວາມວຸ່ນວາຍໃຫ້ສັງຄົມບ້ານເມືອງລ້າໆ ບໍ່ມີຜົນປະໂຫຍດຫຍັງ ໄປທາງໃດກໍລະແວງ ໄປທາງໃດກໍຢ້ານ. ຄຳວ່າໂຈນ ຄວາມຊົ່ວກໍສຸດສ່ຳນັ້ນ ມີອີ່ຫຍັງມັນເອົາໝົດເນາະ ໄດ້ກິນແລ້ວກໍພໍເດີ. ແມ່ນບໍ່ທຸກຄົນ? ຄັນຂ້ອຍເວົ້າຜິດປະການໃດກໍຂໍໂທດເນາະ. ມື້ນີ້ນາຍບ້ານອອກມາເວົ້າສ່ຳນີ້. ເອົ້າ ສຳລັບຄລິບນີ້.